ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາເຂົ້າມາຫາເຫັດ, ຫາເຫັດກັບແມ່ຍ່າສອງຄົນ. ເຮົາເຂົ້າໄປເບິ່ງວ່າເຮົາຊິໄດ້ບໍ່ເຫັດ. ໄປ ເຂົ້າໄປໃນປ່າ, ຄັນພໍ້ເຫັດເຮົາຈັ່ງຊິຖ່າຍໃຫ້ເບິ່ງອີກ. ຍັງບໍ່ທັນໄດ້ເຫັນເຫັດ. ນີ້ກະຕ່າຍັງວ່າງເປົ່າ. ຍ່າງຫາເຫັດ. ໂອ້ຍ ຫຍ້າລີແພກໍມີເນາະ, ຫຍ້າລີແພ. ແຫ້ງ ແຫ້ງແທ້ແຫ້ງວ່າເນາະ. ປ່າ ບັດໃດເຫັດຈັ່ງຊິຖ່າຍເບິ່ງ ຢ້ານມັນຍາວ. ຫາເຫັດຫຼອກບໍ່ໄດ້ພີ່ນ້ອງ, ຫາເຫັດຫຼອກບໍ່ໄດ້ ມາຫຼອກ. ນີ້ເຫັດດອກງາມ ນີ້ ໄດ້ດອກດຽວ ອອກມາແຕ່ປ່າ ເລາະເມື່ອຍແຫຼະ. ຫາເຫັດເຜາະຕໍ່ ເຮົາກໍມາເຫັນແລ້ວ ເຫັດເຜາະເຮົາ ນີ້ພີ່ນ້ອງ ເຫັດເຜາະກຳລັງອອກ ນີ້ ເຫັດເຜາະໜັງ ນີ້. ນີ້ເຫັດເຜາະໜັງ ເຮົາຊິເຄ່ຍໄປເລື້ອຍໆ ເຄ່ຍໄປເລື້ອຍໆ. ເຫັນ ໂອ້ ໝາກໜຶ່ງ ໂອ້ ນີ້ພີ່ນ້ອງ ນີ້ໝາກໜຶ່ງ ນີ້ ສາມແລ້ວ ສາມໝາກແລ້ວຈ້ະ. ໄດ້ເລີຍ. ແດດອອກແລ້ວ ມາກົກໃໝ່ແລ້ວ ເຄ່ຍໄປເຄ່ຍມາ ດິນໄງກົມ ດິນດອກໜຶ່ງ ດິນໜ່ວຍໜຶ່ງ ໂອ້ ສອງໜ່ວຍ ນີ້ວ່າແຕ່ໜ່ວຍດຽວ. ໂອ້ ແຕກເປັນຄູ່ຢູ່ນີ້ ເຫັດບໍ່ຈັກແມ່. ອຸ້ຍ ແມ່ນອີ່ຫຼີເດ້ ເຫັດ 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 ນີ້ ອຸ້ຍ ສາມໜ່ວຍ ເຄຍໄປກ່ອນ ຊິໄດ້ຈັກໜ່ວຍ ນີ້ ຫ້າໜ່ວຍ. ຈະອອກມາເລີຍ ອຸ້ຍ ຫົກໜ່ວຍ. ແມ່ ມັນແຕກເປັນຄູ່ ຫາເບິ່ງອີກກ່ອນໄດ໋ນີ້ ໄດ້ຫົກໜ່ວຍ. ເອົາເດ້ ມັນບໍ່ແຫ້ງ ບໍ່ໄດ້ກິນເດ້. ເດ້ ນີ້ ເບິ່ງນີ້ ແຕກໆ ນີ້ ແມ່ນບໍ່ຈັກນີ້ ນີ້ແຕກໆ ພີ່ນ້ອງ ແມ່ນບໍ່ເຫັດ ເຫັດ ນີ້ເດ້ ໜ່ວຍໜຶ່ງ ໜ່ວຍໜຶ່ງ ອ້າວ ນີ້ເດ້ ກລ້ວຍອອກມາ ອໍ ນີ້ເດ້ ນີ້ເດ້ ໝູ່ມັນ ນີ້ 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 ໜ່ວຍນ້ອຍ ຝັງດິນ ເອົ້າ ອອກມາອີກ ເອົ້າ ເດ້ ເດ້ ມັນ ຢູ່ເລິກເນາະ ມັນຝັງ ເອົ້າ ເຂົາວ່າໄດ້ກ້ອນຫີນ ເອີ ເດ້ ເຂົາວ່າໄດ້ກ້ອນຫີນ ບໍ່ ແມ່ນວ່າເຂົາຂວາດດິນມາ ເຂົາຖົມມັນນະ ເນາະແມ່ເນາະ. ໂອ້ຍ ພີ່ນ້ອງເອີຍ ມັນພຸ້ນ ເຂົາເຄຍຫາເຫັດເຜາະແຕກຈີບແຕກແດນໃຫ້ນີ້ ພິລຶກພິດາ ໂອ້ໂຫ ອັນນີ້ກໍພໍ ອັນນີ້ ນີ້ ພິລຶກພິດາ ໂອ້ຍ ພິລຶກເຂົາເຄຍ ເປັນຕາສົ່ງຊິໄດ້ຫຼາຍ ເພາະວ່າຊາເຂົາລະວ່າເປັນຊາມ ເປັນຊາມນີ້ ເຮົາເຫັນແລ້ວພີ່ນ້ອງ ນີ້ເຫັນບໍ່ນີ້ ນີ້ ມາກໍເຈີເລີຍ ສອງໜ່ວຍບາດດຽວ ເຄຍເຮົາ ໄດ້ ເຫັນແລ້ວໜ່ວຍໜຶ່ງ ຟອງອອກມາເລີຍ ຂ້າງນີ້ເດີແມ່ເດີ. ເຄຍຂີ້ເຫຍື້ອອອກ. ເຄຍຂີ້ເຫຍື້ອອອກກໍເຫັນ ນີ້ພີ່ນ້ອງ ເຫັນອີກແລ້ວນີ້ ນີ້ເຫັນບໍ່? ນີ້ ນີ້ ໜ່ວຍເຫັດເຜາະ ສີ່ໜ່ວຍເດີ ເອົ້າ ໜ່ວຍສັກນີ້ ເປີດປຸບເຫັນປັບ ສະເພາະລອກຂະມວນ. ໄດ້ຫ້າໜ່ວຍແລ້ວ ຫ້າໜ່ວຍແລ້ວຢູ່ນີ້. ເຫັນອີກແລ້ວ ເຫັນອີກແລ້ວ ເຫັນອີກແລ້ວພີ່ນ້ອງ ເຫັນບໍ່? ນີ້ ເຫັດໂປຢູ່. ເອົ້າ ນີ້ໜ່ວຍສອງເດັ່ນຕາ. ອຸ້ຍ ເຫັນ ເຫັນ ເຫັນ. ນີ້ຂ້າງນີ້ ນີ້ ແຕກຫຍ້າປະຫຍ້າຢູ່. ໂອ້ຍ ໜ່ວຍໜ້ອຍເອົາເບິດ ເພາະວ່າເຫັດພໍໜັງແຊບ ໜ່ວຍນີ້ໜ້ອຍກໍແຊບ. ໂອ້ຍ ໂຕນີ້ໜ້ອຍໂພດ ເນົ່າ. ຄັນຝົນໂຍນລົງມັນຊິໃຫຍ່ຢູ່ ໜ່ວຍນ້ອຍໆນີ້ ແດງຈັ່ງຊີ້ ຄັນເຮົາບໍ່ເອົາມັນກະແຫ້ງ ແຫ້ງໄປຊື່ໆ. ໂອ້ ຄືກະແມ່ນ ເປັນແມ່ນແຍກອອກມານະ ກໍຈິ້ມໄປແມ່ນໂລດ ນີ້ຄືກັນ ນີ້ ສອງໜ່ວຍ. ຍັງຟູຂຶ້ນມາເຖິງເລີຍ ເຫັນບໍ່? ຍັງວ່າມັນຟູ ມັນແຕກເທີບ. ໄປກ່ອນ. ຖ້າຝົນມັນແຮງ ຖ້າຝົນມັນແຮງແລ້ວມັນໜາວເບິດ ມັນບໍ່ປົ່ງ ບໍ່ປົ່ງຕະພຸດອີກ ປົ່ງຕະພຸດ ມັນຈະວ່າມັນສູງ. ນີ້ເຫັດຂອງເຮົາພີ່ນ້ອງ ສະຫຼຸບແລ້ວ ໄດ້ໝາກງິ້ວມາສອງໜ່ວຍ ຍ່າລະເກັບ ໂຮມ ຊິຍັດໝອນ. ນີ້ເຫັດເພາະເຮົາສະຫຼຸບໄດ້ສ່ຳນີ້ ນີ້ ເຮົາບໍ່ໄດ້ຖ່າຍໃຫ້ເບິ່ງຕອນຍ່າງມາ ມັນເປັນແດດມົກເທົາເນາະພີ່ນ້ອງເນາະ. ເອົາ ມາຮອດນີ້ເຮົາກະຂໍລາພຽງສ່ຳນີ້ ຝາກທ່ານຜູ້ຊົມ ກົດໄລ ກົດແຊ ກົດຕິດຕາມໃຫ້ພວກເຮົາແດ່ ເພື່ອເປັນກຳລັງໃຈໃຫ້ໃນການຖ່າຍຄລິບຕໍ່ໆໄປ. ມາວັນນີ້ຂໍກ່າວຄຳວ່າ ສະບາຍດີ.